ເອີ້ນແມວ ແມວ ແມວ ຢູ່ເບິດມື້ເບິດຄືນ ຈົນໄຂປະຕູ. ໂອ້ ເຈັບແລ້ວເຈົ້າກະ. ກຳລັງຊິເກີດ ກຳລັງຊິເກີດພີ່ນ້ອງ ພົ້ນອອກມາແລ້ວເດ້. ເບັງລູກເບັງ ຫັ້ນເດ້ ແມ່ກໍຈົນບໍ່ໄດ້ຢູ່ບໍ່ໄດ້ນອນນຳກັນ. ພົ້ນອອກມາ ໂທນີ້ ໂທນີ້ ມາເບິ່ງນຳແມ່ລູກ. ຫົວພົ້ນອອກມາເລີຍ. ຖ້າເບິ່ງນຳກັນ ລຸ້ນນຳກັນວ່າຊິໄດ້ນ້ອງແມວບໍ່. ນັ່ງເຝົ້າໃນນີ້ຊິບໍ່ໄດ້ບໍ່. ອັນນີ້ໜ້າປະລໍອອກມາເລີຍເດ້ພີ່ນ້ອງ. ແມ່ເລຍ ແມ່ເລຍ ອັນນີ້ເນາະ. ອັນນີ້ຫາກະພົ້ນອອກມາແຕ່ຫົວ. ເຫັນບໍ່ໃນຫວ່າງຂາແມ່ມັນນະ. ອັນນີ້ພີ່ນ້ອງ ອອກມາແລ້ວໜຶ່ງໂຕ. ອອກມາແລ້ວໜຶ່ງໂຕ ອອກມາແລ້ວໜຶ່ງໂຕເດ້ພີ່ນ້ອງ. ຊິເກີດລູກຫັ້ນ ເຮົາຈົນບໍ່ໄດ້ຢູ່ບໍ່ໄດ້ນອນ ປຸກເອີ້ນ ຈົນໄດ້ມານັ່ງເຝົ້າ. ເຂົ້າໄປນອນມັນກໍຮ້ອງ ກໍເລີຍໄດ້ອອກມານັ່ງເຝົ້າ. ຖ້າເບິ່ງນຳກັນວ່າຊິໄດ້ນ້ອງເພິ່ນບໍ່. ແນ່ ລູກຍັງຕິດຢູ່ ລູກຍັງບໍ່ໄດ້ອອກຕິດນະ. ໃຜບໍ່ເຄີຍເຫັນແມວໄດ້ລູກພີ່ນ້ອງ? ຂ້ອຍກໍຫາກໍເຄີຍເຫັນຄັ້ງທຳອິດເດ້ນີ້. ຕອນມັນເກີດແຕ່ກີ້ມັນກໍເອີ້ນຢູ່ ຂ້ອຍຫາກບໍ່ໄດ້ສົນໃຈ ອັດປະຕູໄວ້. ບັດນີ້ມັນບໍ່ຍອມ ມັນເອົາມືຂວດປະຕູຢູ່ ກວກ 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 ກໍເລີຍໄດ້ລຸກມາ. ເຂົ້າໄປນອນມັນກໍຮ້ອງ. ອັນນີ້ຮະ ນ້ອຍໆ ລູກກະ ໂຕທີສອງອອກມາພີ່ນ້ອງ ເປັນສີທອງ. ໂຕທຳອິດເປັນສີດຳ ໂຕທີສອງສີທອງ. ຂ້ອຍກໍບໍ່ເຄີຍເຫັນແມວເກີດລູກຈັກເທື່ອ.